ນີ້ແຕ່ລະມື້ແນວຄິດຈິດໃຈກະບໍ່ຄືເນາະ, ທຸກຢ່າງກະມີການປ່ຽນແປງ. ມື້ນີ້ຄິດໝັ່ນກະໝັ່ນເຮັດຢູ່ບໍ່ເຊົາ, ແຕ່ເຊົ້າສ່ຳຄ່ຳ. ມື້ໃດຄ້ານກະບໍ່ເຮັດຫຍັງ, ນອນຢັນຢູ່ເນາະ. ອະນາໄມໄປອະນາໄມມາ ກະເລີຍວ່າມາເຫັນຂອງສະສົມເນາະ, ແມ່ແກ້ວກັບພໍ່ເຖິງຕອນມີຊີວິດຢູ່ເນາະ. ເພິ່ນກະສະສົມທີ່ວ່າແຕ່ກີ້ເນາະ ປີ 1979 ເປັນແຟນກັນທາງຈົດໝາຍເນາະ. ເພິ່ນໄປຮຽນຢູ່ຮົງກາຣີ, ແມ່ແກ້ວລາວຮຽນຢູ່ສ້າງຄູອະນຸບານດົງໂດກເນາະ. ກະຂຽນໜັງສືນີ້ແຫຼະຫາກັນ, ສະໄໝແຕ່ກີ້ກະບໍ່ມີໂທລະສັບເດ້, ມີແຕ່ຈົດໝາຍນີ້ແຫຼະຫາກັນ. ເຈົ້າຂຽນຫາຂ້ອຍ, ຂ້ອຍຂຽນຫາເຈົ້າເນາະ. ຂຽນເປັນໝູ່ເປັນຄູ່, ຮຽນນຳກັນຕັ້ງແຕ່ຢູ່ມັດທະຍົມພຸ້ນແຫຼະ. ຂຽນໄປຂຽນມາແລ້ວກະມັກກັນເນາະ, ເປັນໝູ່ກັນເດ້, ກະມັກກັນ, ມັກກັນແລ້ວກະຂຽນເນາະ. ເຈົ້າຕອບຂ້ອຍ, ຂ້ອຍຕອບເຈົ້າ. ຂຽນໜັງສືນີ້ແມ່ນຫ້າໜ້າເຈ້ຍເນາະ, ຈັກເອົາຄວາມເວົ້າມາແຕ່ໃສ, ຂຽນທົບໜ້າທົບຫຼັງ, ທົບໜ້າທົບຫຼັງ. ສະໄໝເປັນແຟນກັນເນາະ, ແມ່ແກ້ວກະເລີຍວ່າ ເບິ່ງບໍ່ເຫັນຮຸ່ງໂຕໜັງສື, ໄປເອົາແວ່ນຕາມານັ່ງອ່ານເບິ່ງ, ທວນຄືນຄວາມຊົງຈຳເນາະ, ສະໄໝແຕ່ກີ້ເປັນແຟນກັນຈົນໄດ້ກັນ. ຄັນວ່າຢູ່ດົງໂດກນີ້ ຄັນວ່າຈົດໝາຍມາແລ້ວ ຊິໄປເຝົ້າແຕ່ຢູ່ໄປສະນີເນາະ, ໝູ່ກິນເຂົ້າກະບໍ່ກິນນຳໝູ່ແລ້ວ, ນອນນັ່ງອ່ານຈົດໝາຍ, ໝູ່ກິນເຂົ້າໝົດແລ້ວ ໂຕເອງຈັ່ງໄດ້ກິນເນາະ. ເພິ່ນກະມາ ເພິ່ນກະເອົາຈົດໝາຍນັ້ນມານຳເນາະ, ແບບບໍ່ໄດ້ນັດໝາຍຫັ້ນນະ. ແມ່ແກ້ວກະເກັບມ້ຽນໄວ້ ກະເລີຍບໍ່ໄດ້ເອົາໄປຖິ້ມ, ກະເລີຍວ່າເກັບສະສົມໄວ້ໃຫ້ລູກໃຫ້ເຕົ້າເບິ່ງ. ອັນນີ້ກະເລີຍວ່າຖ່າຍໄວ້ເປັນທີ່ລະລຶກເນາະ. ແມ່ແກ້ວກະວ່າ ເອີ ຄົນກະຕາຍໄປລະ ເສຍຊີວິດໄປລະ, ແມ່ແກ້ວກະເລີຍວ່າບໍ່ຢາກເກັບໄວ້ລະເນາະ, ກະເອົາໄປສົ່ງສະການເພິ່ນຊະ. ແມ່ແກ້ວກະເອົາໄປຈູດຖິ້ມເນາະ. ຊີວິດຄວາມຮັກສະໄໝຍັງເປັນແຊເປັນສາວກະຊິແບບນີ້ແຫຼະ ແມ່ແກ້ວຫັ້ນນະ. ອັນນີ້ກະຖ່າຍໄວ້ເພື່ອຄວາມຊົງຈຳເນາະ. ຄລິບຕໍ່ໄປລະແມ່ແກ້ວຊິເວົ້າເລື່ອງຄວາມຮັກອັນຕ່າງແດນ ແຕ່ກີ້ມັກກັນສະໄໝຕອນເປັນສາວນ້ອຍເນາະ 17 18 ປີ. ເພິ່ນກະໄປຮຽນຢູ່ຮົງກາຣີຮອດ 79 ຮອດ 84 ພຸ້ນເດ້ ຈັ່ງມາ. ມາລະກະໄປແຕ່ງງານກັນເນາະ. ແຕ່ງງານກັນລະມາຢູ່ວຽງຈັນ. ສະໄໝນັ້ນກະເພິ່ນໄປ ເພິ່ນສົ່ງເງິນມາໃຫ້ແມ່ແກ້ວຮຽນຕັດເຄື່ອງຢູ່ແຖວມີໄຊຫັ້ນແຫຼະ. ແມ່ແກ້ວກະໄດ້ຮຽນຕັດເຄື່ອງເນາະ ຢູ່ມີໄຊຫັ້ນນະ. ລະກະ 2 ປີຖ້າເພິ່ນມາແຕ່ຮົງກາຣີຈັ່ງໄປແຕ່ງງານກັນ. ກະເລີຍວ່າຄວາມເປັນໄປເປັນມາກະຊິແບບນີ້ແຫຼະ. ຂໍອະນຸຍາດເດີ ແມ່ແກ້ວບໍ່ໄດ້ເກັບໄວ້ລະ ເພາະວ່າເກັບໄວ້ຫຼາຍປີ ເພິ່ນກະໄດ້ເສຍຊີວິດລະ ກະຈັກຊິເກັບໄປເຮັດຫຍັງເນາະ. ວ່າໄວ້ເປັນທີ່ລະລຶກ ແມ່ແກ້ວກະຖ່າຍໄວ້ໃຫ້ລູກໃຫ້ຫຼານເບິ່ງ ເພື່ອຄວາມຊົງຈຳນີ້ແຫຼະ. ອັນນີ້ກະແມ່ນເງິນສະໄໝແຕ່ກີ້ພຸ້ນແຫຼະ. ຜູ້ໃດຢາກຮູ້ຊີວິດການຄູ່ຄອງຂອງແມ່ແກ້ວກະເມັ້ນມາເນາະ. ແມ່ແກ້ວກະຊິອັນນີ້ເວົ້າໃຫ້ຟັງແຕ່ພຽງເທົ່ານີ້ ໂດຍຂອບໃຈຫຼາຍໆເດີ. ໂອກາດໜ້າພົບກັນອີກ. ຖ້າຜູ້ໃດຢາກຟັງກະ ແມ່ແກ້ວກະຊິເວົ້າຕໍ່ເນາະ. ຫຼັງຈາກນັ້ນເປັນແນວໃດຫັ້ນ ແມ່ແກ້ວກະຊິເວົ້າຕໍ່ໃຫ້ຟັງເນາະ. ບາຍບາຍ ລາກ່ອນ. ໂດຍ ໂອເຄ.